ຕອນນີ້ຢູ່ບ້ານຫົວນາເນາະ ບ້ານຫົວນາ ນາຄັນທຸງ ມາຢາມເອື້ອຍ ເອົາເຊື້ອເຫັດມາສົ່ງ ແລ້ວກໍຊິພາທຸກຄົນມາເບິ່ງຟາມເຫັດຂອງຄອບຄົວເລີຍເນາະ. ເອື້ອຍກັບອ້າຍເຂີຍ ເອື້ອຍກັບອ້າຍເຂີຍເພິ່ນເຮັດຟາມເຫັດນາງລົມ ນາງຟ້ານາງລົມ ແລ້ວກໍເຫັດຂອນຂາວ ແຕ່ທີ່ຈິງມັນຫ້ວຍລະ. ດຽວຊິພາເບິ່ງ ແລ້ວກໍຊິມາແກງເຫັດໃຫ້ເບິ່ງນຳເນາະ ມື້ນີ້ນະ ເດີ ຕິດຕາມກັນເດີ. ອັນນີ້ເຊື້ອເຫັດນະ ຍິງເອື້ອຍ ດຽວຊິຊູມຫາຍິງເອື້ອຍກ່ອນ. ໂຊໜ້າດຳວະ. ເຫັດນະເນາະ ຕອນອອກຫຼາຍບໍ່ມາຖ່າຍເນາະ ບັດນີ້ມັນໝົດແລ້ວຈັ່ງຖ່າຍ. ເຊຮາຍແດ່ ເຊຮາຍແດ່ ສະບາຍດີແດ່. ສະບາຍດີ. ຄົນ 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 ອ້ອມໆກັນຢູ່. ເດີ ປີໃໝ່ຈ້າ ແມວ. ຈະເອເຈົ້າຖິ່ນກ່ອນ ເຈົ້າຖິ່ນອັນນີ້ນະ ມີ ບໍ່ມີຫຍັງມາຕ້ອນເດີ. ເຮືອນເພິ່ນເຕັມແຕ່ກອງຂີ້ເລື່ອຍ. ອັນນີ້ແມ່ນເບົາເຫັດເນາະ ເບົາເຫັດທີ່ຕຽມຊິເອົາລົງຄອກ. ມັນກຳລັງຂາວເບິດແລ້ວ ມັນຂາວຈັ່ງຊີ້ນີ້ ສະແດງວ່າເອົາລົງຄອກໄດ້ເລີຍ. ອັນນີ້ເບົາເຫັດນາງລົມ ນາງຟ້ານາງລົມ. ໂຕນີ້ແມ່ນຟາມເຫັດໃໝ່ນະ. ອັນນີ້ມັນຫ້ວຍແລ້ວນີ້ນະ ອັນນີ້ຫ້ວຍລະ ຕຽມຊິປ່ຽນໂຕມື້ກີ້ນີ້ແຫຼະ ໂຕຖ່າຍເບິ່ງມື້ກີ້ນີ້ ເພິ່ນຊິປ່ຽນເອົາມາໃສ່ໂຕນີ້. ເນີ້ຍ ອັນນີ້ມັນຫ້ວຍໝົດແລ້ວນີ້. ໂຕນີ້ນີ້ແມ່ນຟາມທີ່ເພິ່ນຊິປ່ຽນເອົາອັນນັ້ນມາໃສ່ ເອົາໂຕໃຫ້ເບິ່ງມື້ກີ້ນີ້ມາໃສ່. ນີ້ຟາມເຫັດ ມີປະມານຫົກຟາມ ຫ້າຟາມວ່າຫົກຟາມ. ຫ້າເດ້ ເຂົ້າໄປໃນໂຕນີ້ຟາມເກົ່າດົນລະ ມັນກະອອກຢູ່ ເຫັນວະ. ອັນນີ້ຫ້ວຍເບິດລະ. ນີ້ນາງເພິ່ນເກັບ ແຕ່ສ່ຳນີ້ເພິ່ນຊິແກງມື້ແລງນີ້. ດຽວຊິມາແກງເຫັດຂອນຂາວ. ອັນນີ້ແມ່ນເຫັດປູກ ບໍ່ແມ່ນເຫັດທຳມະຊາດ ເຫັດປູກເອົາ. ດຽວຜູ້ໃດສົນໃຈເລື່ອງເບົາເຫັດ ຢາກເອົາໄປປູກຫັ້ນນະ ເພື່ອສ້າງລາຍໄດ້ຄອບຄົວຊີ້ເນາະ ດຽວເຮົາຊິເອົາເບີໄວ້ໃຫ້ເດີ. ສວນຜັກຫຼັງບ້ານ ສວນໝາກເຜັດໝາກບວບ. ນີ້ມາເກັບໃບຍານາງກັບໝາກແຂ້ງກັບຜັກຄະ ມາເກັບຍອດໝາກບວບເນາະ ແກງໃສ່ເຫັດ. ແກງເຫັດຕາມພາສາບ້ານໆເນາະ ຕາມພາສາບ້ານໆ ບ້ານນອກຄອກນາ. ອັນນີ້ຕຽມເຫັດແກງ ເຄື່ອງຄຽງ ໝາກແຂ້ງ ຜັກຄະ ຍອດໝາກບວບ ໝາກອຶ ແລ້ວກະນ້ຳຍານາງ ໝາກເຜັດອ່ອນ ຂາດບໍ່ໄດ້ເຂົ້າເບືອ. ກຳລັງກຽມດັງໄຟ. ຫຼັງຈາກຕົ້ມຍານາງຟົດ ຂັ້ນຕອນຕໍ່ໄປກໍຄືເອົາເຄື່ອງປຸງທຸກຢ່າງລົງໃນໝໍ້ເນາະ ເລີ່ມຈາກເຫັດ ໝາກອຶ ໝາກເຜັດອ່ອນ ຂາດບໍ່ໄດ້ຄືປາແດກນົວໆເນາະ ແລ້ວກະຫຼັງຈາກນັ້ນກະເຂົ້າເບືອເນາະ ເອົາເຂົ້າເບືອໃສ່ລົງໄປ ເພີ່ມລົດຊາດດ້ວຍນ້ຳຕານ ແປ້ງນົວ ແລ້ວກະເກືອ. ຫຼັງຈາກນັ້ນກໍເອົາຜັກໃສ່ ມີຍອດໝາກບວບ ແລ້ວກະຜັກຄະເນາະ ລົງໃສ່ຈົນ ແລ້ວກິ່ນມັນກໍອອກມາຫອມຫວຍໆ. ແຊບ ແຊບ ແຊບມາກ ແຊບມາກ. ຖ້າທ່ານໃດເນາະ ສົນໃຈເລື່ອງເບົາເຫັດເນາະ ເບົາເຫັດນາງຟ້າ ເຫັດນາງລົມ ເຫັດຂອນຂາວເນາະ ກະດຽວເຮົາຈະເອົາເບີຂຶ້ນໜ້າຈໍໄວ້ ຂຶ້ນໜ້າຈໍໄວ້ໃຫ້ເນາະ. ຖ້າທ່ານໃດສົນໃຈທີ່ຈະໄປເຮັດທຸລະກິດຄອບຄົວຊີ້ເນາະ ກະສາມາດໂທມາຫາເພິ່ນໄດ້ເລີຍເນາະ. ສຳລັບຄລິບນີ້ກະຂໍລາໄປກ່ອນເນາະ. ຢ່າລືມກົດ Subscribe ເບື້ອງຂວາມືເດີ ເພື່ອຈະໄດ້ອັບເດດຄລິບໃໝ່ໆທີ່ເຮົາລົງໃຫ້ເບິ່ງເລື້ອຍໆເນາະ. ຂອບໃຈສຳລັບການຕິດຕາມ. ຄລິບນີ້ຂໍລາກ່ອນ. ບາຍບາຍ.